ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 80 ສິດ ແລະ ພັນທະຂອງຜູ້ຄຸ້ມຄອງ. ຜູ້ຄຸ້ມຄອງຂອງຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ ມີສິດຕົ້ນຕໍດັ່ງນີ້. ໜຶ່ງ, ນຳໃຊ້ຊັບສົມບັດຂອງຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ ເພື່ອເບິ່ງແຍງດູແລຜູ້ກ່ຽວ. ສອງ, ໃຊ້ຈ່າຍສິ່ງທີ່ຈຳເປັນສຳລັບການຄຸ້ມຄອງປົກປັກຮັກສາຊັບສົມບັດ. ສາມ, ໃຫ້ຄຳເຫັນຕໍ່ການເຮັດນິຕິກຳທີ່ສຳຄັນ ຫຼື ມີມູນຄ່າສູງຂອງຜູ້ຖືກຈຳກັດຄວາມສາມາດທາງດ້ານການປະພຶດ. ສີ່, ການຕາງໜ້າເຮັດນິຕິກຳເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ. ຜູ້ຄຸ້ມຄອງຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ ມີພັນທະຕົ້ນຕໍດັ່ງນີ້. ໜຶ່ງ, ເບິ່ງແຍງດູແລ ແລະ ຮັບປະກັນການປິ່ນປົວຕໍ່ຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ. ສອງ, ເປັນຜູ້ຕາງໜ້າໃນການປະຕິບັດນິຕິກຳ. ສາມ, ຄຸ້ມຄອງ ແລະ ປົກປັກຮັກສາຊັບສົມບັດຂອງຜູ້ກ່ຽວ. ສີ່, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ກ່ຽວ. ຫ້າ, ຮັບຜິດຊອບຕໍ່ຄວາມເສຍຫາຍທີ່ເກີດຈາກການກະທຳຂອງຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ ຕາມທີ່ໄດ້ກຳນົດໄວ້ໃນມາດຕາ 487 ຂອງປະມວນກົດໝາຍສະບັບນີ້ ບໍ່ຄວນເອົາເປັນຂໍ້ຫ້າມຄວາມເປັນວັດຕ່າງຫາກ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 80 ເນາະ. ຖືວ່າມາດຕາ 80 ຕົວນີ້ມັນຈະສອດຄ່ອງກັບມາດຕາ 487 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດກ່ຽວກັບສິດ ແລະ ພັນທະຂອງຜູ້ປົກຄອງຂອງຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ ໜຶ່ງ, ກ ເປັນຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ ແລະ ຂ ເປັນຜູ້ປົກຄອງຂອງ ກ ຕາມຄຳຕັດສິນຂອງສານເນາະ. ຕົວຢ່າງທີສອງ, ກ ມີຊັບຄືທີ່ດິນພ້ອມເຮືອນຫ້ອງແຖວສາມຊັ້ນ ຫ້າຫ້ອງ, ມີລົດກະບະສອງຄັນ ແລະ ມີເງິນຝາກທະນາຄານ 100 ລ້ານກີບ. ໃນຖານະ ຂ ເປັນຜູ້ປົກຄອງ ກ ຕ້ອງໄດ້ປະຕິບັດຕາມສິດ ແລະ ພັນທະຕົ້ນຕໍ ຕາມທີ່ໄດ້ກຳນົດໄວ້ໃນມາດຕາ 80 ຂອງປະມວນກົດໝາຍແພ່ງ ໃນການປົກຄອງ ກ ເຊັ່ນ ສິດຂອງການປົກຄອງ. ໜຶ່ງ, ຂ ສາມາດຖອນເງິນຂອງ ກ ໄປເສຍພາສີທີ່ດິນ, ເສຍຄ່າທາງລົດ, ສ້ອມແປງລົດ, ຈ່າຍຄ່າສ້ອມແປງລົດ ຫຼື ເຮືອນ. ຂ ເປັນຜູ້ຕາງໜ້າ ກ ສາມາດໃຫ້ຄຳປຶກສາ ຫຼື ຕາງໜ້າການເຮັດສັນຍາເຊົ່າເຮືອນຫ້ອງແຖວກັບບຸກຄົນທີສາມ. ແລະ ຕໍ່ມາຂໍ້ທີສອງ, ຖ້າ ກ ຕ້ອງການເຮັດສັນຍາກັບ ຂ ໃນການເອົາເຮືອນໃຫ້ ຂ ເຊົ່າ, ຂ ຕ້ອງເປັນທີ່ປຶກສາ, ເປັນຜູ້ຕາງໜ້າໃນການເຮັດສັນຍາດັ່ງກ່າວ. ຕົວນີ້ຖືວ່າເປັນສິດນະຂອງຜູ້ປົກຄອງ. ແລະ ຕໍ່ມາພັນທະນະຂອງຜູ້ປົກຄອງ. ໜຶ່ງ, ກ ເປັນຜູ້ປົກຄອງ ຂ ເປັນຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດຕາມຄຳຕັດສິນຂອງສານ. ກ ຕ້ອງໄດ້ເບິ່ງແຍງດູແລຄືກັບລູກຂອງຕົນເອງ ແລະ ຕ້ອງໄດ້ນຳ ຂ ໄປປິ່ນປົວໃນກໍລະນີ ຂ ເກີດການເຈັບເປັນ. ສອງ, ໃນກໍລະນີຫາກໄດ້ເຮັດໃຫ້ຊັບຂອງບຸກຄົນອື່ນເສຍຫາຍ ເຊັ່ນ ເຮັດແວ່ນລົດຂອງ ຂ ແຕກ, ເຮັດໃຫ້ສັດລ້ຽງຂອງ ງ ຕາຍ ແລະ ອື່ນໆ, ກ ມີພັນທະຕ້ອງໄດ້ໃຊ້ແທນ. ຕົວຢ່າງຂໍ້ 3 ແລະ ຂໍ້ 4 ວັກ 2 ຂອງມາດຕານີ້ໃຫ້ເບິ່ງຕົວຢ່າງກ່ຽວກັບສິດຂອງຜູ້ປົກຄອງເທົ່ານັ້ນ. ຕົວນີ້ຖືວ່າເປັນການຍົກຕົວຢ່າງປະກອບໃສ່ມາດຕາ 80 ເນາະ ຢ່າງລະອຽດພໍສົມຄວນ. ສະນັ້ນການເຜີຍແຜ່ມາດຕາ 80 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.